ຂ່ງໝາຢູ່ລາວກໍມີຫວາ. ເຮົາຢູ່ງານແຂ່ງຕົວໝາທຸກຄົນ ແລະ ຄລິບນີ້ເຮົາກໍຈະໄປຊ່ວຍເພິ່ນເຮັດງານແຂ່ງໝາ ເປີດໃຫ້ມັນເປັນທາງການນັ້ນເອງ. ແລະ ບ້ານເຮົາກໍມີບໍລິສັດແຂ່ງໝາເປັນຂອງຕົວເອງແລ້ວເນາະ. ເປັນຈັ່ງໃດກໍຢາກຮູ້ຄືກັນ. ເຮົາກໍຮອດແລ້ວນະທຸກຄົນ ມາສະໜາມແຂ່ງໝາ. ກັອບປີ້ກັອບ. ຈັ່ງຊີ້ນະ ເຂົານະບໍ່ຢາກເວົ້າວ່າ ອັນຕໍ່ໄປນະ ຂໍເຊີນທີມງານ. ໜ້າທີ່ຫຼັກໆເຮົາກໍຄືການຕຽມຄວາມພ້ອມໃຫ້ງານເດີນໄປດ້ວຍດີນັ້ນເອງທຸກຄົນ. ຈັດດອກໄມ້ແບບນີ້ ແລ້ວກໍເສັດງານເນາະ ເປັນພິທີເປີດຂອງບໍລິສັດ LC ແຂ່ງໝາຈຳກັດ. ເຮົາກໍຈະມີການເບິ່ງຄວາມເປັນລະບຽບຮຽບຮ້ອຍ ໄຟແສງສີສຽງ. ເບິ່ງດ້ານໃນແລ້ວເຮົາກໍມາເບິ່ງດ້ານນອກ ບັນຍາກາດໂຄດຈະດີເລີຍ. ເພິ່ນຈະມີບ່ອນນັ່ງເປັນຊຸມແບບຄາເຟຈັ່ງຊີ້. ນີ້ໜ້າຈະແມ່ນເດີ່ນກອບເນາະ ເປັນແບບມິນິກອບ. ແລ້ວກໍຈະມີຕົ້ນໄມ້ແບບເປັນສວນອະ ເປັນນ້ຳຕົກອີ່ຫຍັງແບບນີ້. ບັນຍາກາດໂຄດຈະດີເລີຍອະ ກໍຖືວ່າເປັນອີ່ຫຍັງໃໝ່ໆທີ່ວ່າໄດ້ເຮັດກັນເລີຍ ກັບການຈັດງານເປີດໂຕໃຫ້ກັບບໍລິສັດແຂ່ງໝາ. 24 hours later. ຢູ່ໃນໂໝດລົດຕິດ. ບໍ່ ບໍ່ ບໍ່. ຫຼັງຈາກເມື່ອວານທີ່ເຮົາໄດ້ໄປຕຽມງານແລ້ວນະທຸກຄົນ, ມື້ນີ້ເຮົາກໍຈະໄປເລີ່ມງານກັນ. ນີ້ ພີ່ສາວຕຽມໄວ້ໃຫ້ ແລ້ວເຮົາກໍຈະເມົາກາເຟກັນກ່ອນ ເຕີມຄາເຟອີນເຂົ້າໄປເນາະ ໃຫ້ແບບຕື່ນ ຕື່ນ ຕື່ນຈັ່ງຊີ້. ເຂົ້າມາໃນງານແລ້ວ ເຮົາກໍຈະຖ່າຍຮູບກັນນິດໜຶ່ງ ແລ້ວກໍເກັບພາບບັນຍາກາດ. ຫຼັງຈາກນັ້ນເຮົາກໍໄປເຊັກຄວາມພ້ອມເນາະ ວ່າມີອີ່ຫຍັງຂາດຕົກບົກຜ່ອງບໍ່ຈັ່ງຊີ້. ແລ້ວເຮົາກໍໄປເຊັກເບິ່ງວ່າແຊບບໍ່. ອັນນີ້ທຸກງານຢູ່ແລ້ວເນາະ. ຖ້າເຊັກເບິ່ງແລ້ວທຸກຢ່າງພ້ອມແລ້ວ ລະງານກໍຕຽມຣັນແລ້ວ ເຮົາກໍຈະໄປປະຈຳຕຳແໜ່ງເນາະ ແລ້ວກໍຣັນຄິວແຕ່ລະຢ່າງ. ນີ້ທຸກຄົນ ກອບໄດ້ມາເຫັນນ້ອງໝາ ເຮີ້ຍ ໂຄດແສນຮູ້ເລີຍອະ ແລ້ວກະຖືກຝຶກໂດຍແບບຜູ້ຊ່ຽວຊານເລີຍຈາກກະຊວງພຸ້ນໃດ໋. ໃນງານມື້ນີ້ຈະມີນ້ອງໝາ ແລ້ວກະມີອັນນີ້ ອີ່ຫຍັງໃໝ່ໆອີກແລ້ວ ແລ້ວກໍຈະມີນີ້ເປັນສະໜາມທີ່ວ່າໄວ້ໃຫ້ນ້ອງໝາເພິ່ນແລ່ນ ເພື່ອລຸ້ນໂຊກ ເປັນນ້ອງໝາລຸ້ນໂຊກ. ທຸກຄົນຕ້ອງໄດ້ເຂົ້າໄປເບິ່ງຢູ່ໃນແອັບເພິ່ນແລ້ວແຫຼະ. ດຽວໄປເບິ່ງວິທີການລຸ້ນໂຊກແບບຄ່າວໆ. ພໍເຖິງເວລາຄູຝຶກກໍຈະປ່ອຍນ້ອງໝາໃຫ້ເຂົ້ານີ້ ໃນປ່ອງນີ້. ນ້ອງໝາໂຕໃຫຍ່ມາກ ບອກນົກເປັນນົກ ບອກໄມ້ເປັນໄມ້ເລີຍແຫຼະ ໂຄດຮູ້ເລີຍ. ຫຼັງຈາກທີ່ວ່າເຮົາເບິ່ງແລ້ວລຽບຮ້ອຍເນາະ ລາຍລະອຽດໂຄດຫຼາຍເລີຍ ແລ້ວເຮົາກໍຈະມາສະຫຼຸບງານນຳກັນເບົາໆນິດໜຶ່ງເນາະວ່າ ຂາດຕົກບົກຜ່ອງອັນໃດແດ່ ຈັ່ງຊີ້ກໍປຶກສາກັນໄປເນາະ. ງານໜ້າເຮົາຈະໄດ້ພັດທະນາຂຶ້ນໄປເລື້ອຍໆ. ແລ້ວ ແລ້ວ ກັບຈ້າ.